ຂໍແທກກ່ອນເດີພີ່ນ້ອງເອີຍ. ໃສ່ກະປົວຢາກແປງໃຫ້ແລ້ວ. ໂດຍ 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 ຢາກສ້ອມໃຫ້ໃໝ່ພີ່ນ້ອງເອີຍ. ສະບາຍດີແມ່ຕູ້. ສະບາຍດີ. ໂດຍ ມາແຕ່ໃສອັນນີ້? ມາແຕ່ຂໍຢືມໄມ້ນຳເຂົານີ້ ຢາກເຮັດໄມ້ຈ່າຍເຮືອນ. ໄມ້ຈ່າຍເຮືອນນີ້ ໜ້າໃສ? ເອົາເມືອເຜື່ອເລືອກໄດ້ຊ່ວຍວ່າ ບໍ່ໄດ້ມາສົ່ງຄືນດອກ. ໂດຍ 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 ເນາະ. ໂອ້ ມືດຕື້ໆ ບໍ່ອອກນະ. ໂດຍ ດຶງຊື່ໆ ຊື່ໆ ໂດຍ ໂດຍ ດຶງຊື່ໆ ບໍ່ໃຫ້ມັນອັນນັ້ນງຽງ. ຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຕອນນີ້ກໍມາພົບມາພໍ້ກັບພໍ່ຊ່າງຄືເກົ່າເນາະພີ່ນ້ອງເນາະ, ກໍຢູ່ດົງຢູ່ປ່າເນາະພີ່ນ້ອງເອີຍ, ຢູ່ຮິມທາງວ່າຊັ້ນກໍໄດ້. ມື້ນີ້ກໍມີໂອກາດເນາະ, ບ່າວແກ້ວກໍພາພໍ່ຊ່າງໄປເບິ່ງເຮືອນນ້ອງແປ້ງກັບແມ່ຕູ້ອັນນັ້ນ ພໍ່ແມ່ພີ່ນ້ອງເອີຍ, ກະຊິໄປວັດໄປແທກເບິ່ງເນາະ, ຜ້າກະຈາດຖືກວ່າເທົ່າໃດເທົ່າໃດ ແລ້ວກະຈຶ່ງວ່າກັນເນາະ. ກະທາງແມ່ໃຈບຸນ ພໍ່ໃຈບຸນເພິ່ນເນາະ ຊິຊ່ອຍນ້ອງແປ້ງວ່າຊັ້ນ, ກະຜູ້ຊ່ອຍເຈາະນ້ຳບາດານຫັ້ນລະ ພໍ່ແມ່ພີ່ນ້ອງເອີຍ. ກະໄດ້ ເພິ່ນຢາກໃຫ້ໄປແທກເບິ່ງເນາະ ພໍ່ເນາະ ພໍ່ເນາະ. ໂດຍ. ເພິ່ນຢາກໃຫ້ໄປແທກ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂດຍ ແລ້ວກະໄປແທກເບິ່ງ ມັນຖືກ ມັນຕົກຢູ່ຈັກແຜ່ນເນາະ ຂອງເຮືອນລາວເນາະ ພີ່ນ້ອງເອີຍ. ແລ້ວກະເຮົາກະຈຶ່ງໂທປະສານອີກເທື່ອໜຶ່ງເນາະ. ອັນນີ້ກະຢາກແຈ້ງອີກຂ່າວດີເນາະ, ຂ່າວດີທາງນ້ອງຫັ້ນແຫຼະ ເພາະວ່າຍັງຊິມີອັນນ່າ ຊື້ຜ້າກະຈາດມາໃຫ້ ມາໃສ່ເພິ່ນເນາະ ພີ່ນ້ອງເອີຍ. ກະໄດ້ ເພິ່ນກະຢູ່ລວງໆເນາະ, ກະຢູ່ໜາວແດ່ ພີ່ນ້ອງເອີຍ ກະໄດ້ເນາະ. ໂດຍ. ໂອເຄເນາະພໍ່ເນາະ. ມີແຕ່ວ່າເຮົາໄປພົບໄປພໍ້ຢູ່ບ້ານນ້ອງແປ້ງເລີຍເນາະ ພີ່ນ້ອງເນາະ. ເດີພໍ່ເດີ ເດີ ຂອບໃຈເດີພໍ່. ໂດຍ ໂດຍ. ຍັງ ຍັງ ໄປ ໄປ ພໍ່ແມ່ພີ່ນ້ອງເອີຍ, ຄ່ອຍຄ່ຳລົງແລງແລ້ວນີ້ກະໄດ້ ເຂົ້າໄປເພື່ອໄດ້ ຈັກໜ້ອຍຊິມືດຊິຄ່ຳເນາະພໍ່ເນາະ. ໂດຍ ຕາເວັນກະ ຍາມນີ້ມັນຄ່ຳໄວພີ່ນ້ອງເອີຍ, ລິບໆ ລິບໆ ໄປແຕ່ບໍ່ໄກກັນກັບບ່ອນເຮັດວຽກເນາະ. ໂດຍ. ແມ່ນ ຄົນລະຫຼັກກັນນະ ຫຼັກໜຶ່ງເນາະ ຮອດໄປພຸ້ນເນາະ. ໂດຍ ໄປຫານ້ອງ ນ້ອງແປ້ງກະໄດ້. ໂອເຄ ພີ່ນ້ອງເອີຍ ພົບເຈີຢູ່ພຸ້ນແຫຼະ. ໂອເຄ ພໍ່ແມ່ພີ່ນ້ອງເອີຍ ຫາກັນມາຮອດ. ສະບາຍດີພໍ່ເອີຍ. ສະບາຍດີ. ໂດຍ. ປາທີໂທ ເດີນທາງມາແມ່ນທຳມະດາເດ້ ພໍ່ແມ່ພີ່ນ້ອງເອີຍ ກະໄດ້ ມາຮອດບ້ານນ້ອງແປ້ງແລ້ວ ພີ່ນ້ອງເອີຍ ກະໄດ້ ໂຊລາເຊວເພິ່ນກະຕັ້ງຮຽບຮ້ອຍ. ໂອ້ ຄັກຢູ່ ພໍ່ແມ່ພີ່ນ້ອງເອີຍ ກະໄດ້ ເຮືອນຊານເພິ່ນກະໄດ້. ສະບາຍດີ. ໂດຍ. ໜຶ້ງເຂົ້າບໍ່ລູກ? ໂດຍ. ແມ່ຕູ້ໄປໃສ? ແມ່ຕູ້ໄປເອົາໄມ້ຈ່າຍເຮືອນ. ຮະ? ໄປເອົາໄມ້ມາຈ່າຍເຮືອນ. ໄປເອົາໄມ້ມາຈ່າຍເຮືອນ. ໂດຍ. ມາຄ້ຳເຮືອນນີ້ບໍ່? ໂດຍ. ເອົ້າ ເປັນຈັ່ງໃດລູກ? ມັນເອນບໍ່? ເອົ້າ ບັດແລ້ວກໍຊິດຶງຄືນເດ້ ດຶງໄປພຸ້ນ. ຊິດຶງໄປພຸ້ນຄືນບໍ່? ມັນງຽງ. ໂອ້ໂຕ ເກີດອະໄລຂຶ້ນບັດນີ້ ພີ່ນ້ອງເອີຍ ກະໄດ້ ເຮືອນລະມັນເອນມາພີ້ລະໄດ໋ພໍ່ເອີຍ. ດຽວນີ້ນະ ແມ່ເຖົ້າ ແມ່ຕູ້ເພິ່ນໄປເອົາໄມ້ຊິມາຄ້ຳ ຈະເອົາຈ່າຍມາຄ້ຳ ເພາະວ່າປວກກິນບໍ່ ຫຼືເປັນແນວໃດພໍ່? ຄືວ່າມັນເອນນະ. ເພິ່ນຊົມຕະກີ້ມັນກໍຄືວ່າ ໂດຍ ບໍ່ ຕອນນັ້ນນະ ລູກມາຊ່ວງນັ້ນກະບໍ່ເປັນຫຍັງຫັ້ນນະ ດຽວນີ້ພັດເອນລົງຫັ້ນນະ. ໂດຍ ໂດຍ ເບິ່ງ ມັນຊິແມ່ນຢູ່ ມັນເປັນໄລ ເປັນໄລເນາະ. ມັນແບບວ່າເຂົາຊິວລັອກໄປເບິດ. ໂດຍ ກໍຄືຊິບໍ່ເປັນຫຍັງເນາະ ແຕ່ລາວກໍຢ້ານຄືກັນ ມັນເອນເດ້. ນີ້ມັນຢາກອອກເລີຍເພາະນີ້ ແມ່ນອີ່ຫຼີນີ້ເນາະ ນີ້. ຖອດລີ້ນ ຖອດລີມຢູ່ໄໝ? ລີມບໍ່ນີ້? ໃຊ້ລີມແຫຼະ ລັອກລີມເບິດແລ້ວ ລັອກລີມເນາະ. ເອົາລີມມາລັອກ ປະມານໃດນີ້ນະ ແຕ່ດຶກດຳບັນແລ້ວ. ໂດຍ ໂດຍ ແຕ່ດຶກດຳບັນ ແມ່ນ. ເຈົ້າ ໂຕນີ້ໄດ້ຄືນໄດ້ຢູ່. ໂຕໃດ? ບໍ່ ພື້ນໄມ້ມອບ ໄມ້ເສັ້ນນີ້ບໍ່? ແມ່ນ. ບໍ່ ເພິ່ນວ່າຊິຊື້ໃຫ້ໂຕນີ້ນະ. ອໍ ໂດຍ ໂດຍ ແມ່ນ ຊິຊື້. ແທກເບິ່ງດູພໍ່ ມັນຖືກ ມັນຕົກຢູ່ເທົ່າໃດນີ້? ລວງຍາວ ຊັ້ນສູງຮູ້ແລ້ວ 2 ແມັດເນາະ. 2 ແມັດເນາະ. ໂດຍ ໂທດເດີ ຂໍແທກກ່ອນເດີພີ່ນ້ອງເອີຍ. ໃຊ້ກະປົວຢາກແປງໃຫ້ນີ້ແລ້ວ. ໂດຍ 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 ຢາກສ້ອມໃຫ້ໃໝ່ພີ່ນ້ອງເອີຍ ກໍບໍ່ແມ່ນຫຍັງດອກ. ຈັກແມັດ? ນີ້ 4 ແມັດ 60 ລະ 4 ແມັດ 70 ຊະ. ໄລ່ 4 ແມັດ 60 ເນາະ 70 ເນາະ. 4 ແມັດ 60 70 70. 4 ແມັດ. ແຜ່ນໜຶ່ງພໍບໍ່? ນີ້ຂຶ້ນຕັ້ງຂຶ້ນ ຢ້ານບໍ່ພໍເດ້ແຜ່ນໜຶ່ງເນາະ ຊິໄດ້ຕັດເຄິ່ງອີກເດ້. 7 ແມັດ 7 ແມັດ. ໂດຍ ອັນນີ້ຄືກັນຕິ 4 ແມັດ 70 ນີ້. 4 ແມັດ 70. ໂດຍ ອັນນະ ແທກອ້ອມເລີຍ ລະໃຫ້ແທກອ້ອມໃນທາງລຸ່ມນີ້ກໍໄດ້. ຕົວນີ້ແບບນີ້ບໍ່? ໂດຍ. ລວງຍາວເທົ່າໃດ? 7 ແມັດ. 7 ແມັດ. 7 ນຳບໍ່? ເອົາ 7 ແມັດ. 6 ແມັດ 90 ໄລ່ 7 ແມັດຊະ. ໄລ່ 7 ແມັດເລີຍເນາະ. ໂດຍ ໂດຍ. ໂອ້ ແມ່ຕູ້ນຳ. ໂອ້ ເປັນ ສະບາຍດີແມ່ຕູ້. ສະບາຍດີ. ໂດຍ ມາແຕ່ໃສອັນນີ້? ມາແຕ່ຂໍຢືມໄມ້ນຳເຂົານີ້ ຢາກເຮັດໄມ້ຈ່າຍເຮືອນ. ໄມ້ຈ່າຍເຮືອນນີ້? ເອີ. ແລ້ວບາດນີ້ ພໍຢູ່ບໍ່ສ່ຳນີ້ນະ? ໂອ້ ເບິ່ງແລ້ວບໍ່ຈັກ ໄປນຳຜູ້ນີ້ກໍບໍ່ຈັກ ຈັກພໍຈັກບໍ່ພໍໄມ້ຈ່າຍເຮືອນ. ເປັນຢູ່ບໍ່ໄມ້ຈ່າຍເຮືອນແບບນີ້ພໍ່? ຍັງອາຍຸຍັງຈ່າຍເຈາະໆ ມັນເຄີຍຢູ່. ແປ້ນນີ້ໄດ້ມາໃຊ້ ໃຊ້ແມ່ນ ໄປຢືມນຳເຂົາຄືກັນລູກເອີຍ ຢາກເຮັດໄມ້ຈ່າຍ. ເອີ ເອີ ຢາກໄດ້ໄມ້ຈ່າຍ. ເອີ ຢາກຄ່ຳມື້ນີ້ໄປພຸ້ນບໍ່? ມັນມາພີ້ແຫຼະ ຄ່ຳໄປພຸ້ນ. ໂດຍ ໂດຍ. ຢາກດຶງຄືນ ດຶງຄືນ. ເອົາໄດ້ລອນລີມ ເຮັດລີມໃສ່ແລ້ວດຶງມັນທ່ຽງ ໃສ່ລີມຄືເກົ່າ. ໂດຍ ໂດຍ ໃສ່ລີມອີກ. ໄດ້ ຄັນຊັ້ນເຈົ້າຍູ້ກໍບໍ່ໄປ ຄັນບໍ່ຕອກລີມອອກ. ແມ່ນແຫຼະ ໃສ່ລີມເດ້ ເຮືອນເຈົ້າໃສ່ລີມ. ໂອ້ຍ ລູກເອີຍ ເຮືອນແຕ່ໂບລານພຸ້ນ. ທາງເທິງ ທາງເທິງໄດ້ເຮັດແນວໃດເພາະ ອັນນີ້ນະ ຂ້າງນີ້ກໍຕ້ອງໄດ້ໃສ່ ໃສ່ເບິດ ໄດ້ອ້ອມເລີຍ ຄືວ່າຫ້ອງຂ້າງໃນບໍ່ໄດ້ຂັງ ມີແຕ່ໃສ່ດ້ານຕົວນີ້ຕົວນີ້. ທາງໃນ ໂຕນັ້ນ ຄັນວ່າຂ້າງໂຕບ່ອນຫ້ອງນອນເພິ່ນເດ້ຊະ. ໂດຍ ກະປະມານຈັກແຜ່ນຫັ້ນນະ ມັນຖືກຢູ່ສາມເນາະ ໄດ້ບໍ່? ໜຶ່ງ ສອງ ສາມ ກໍແມ່ນສີ່ພຸ້ນແຫຼະ. ສີ່ເນາະ ສີ່ ລວມທັງໝົດນີ້ ມັນຕົກຢູ່ຈັກແຜ່ນແມ່ນນີ້ເຈົ້າໄລ່? ເອົາມາບວກລົບຄູນຫານກ່ອນ ແຜ່ນໜຶ່ງມັນຕົກຢູ່ແມ່ນ 50 ບໍ່? ໂດຍ ປະມານນັ້ນແຫຼະ. 14 ແມ່ນ ຕົວນີ້ 44 ເປັນແປດ 70 ກັບ 70 ຄືແມັດ ສອງ 74 ອັນນີ້ຄືແມັດ ແມັດສີ່ ເບິ່ງເດີ ບ່າວແກ້ວ ຕີໃສ່ກັນໄດ້ ໂຕນີ້ 14 ແລ້ວ ໂຕນີ້ກໍສີ່ກັບສີ່ເປັນແປດ ແປດ ແປດມາບວກອີກ 14 ອັນນີ້ 14 ໃສ່ແປດເປັນເທົ່າໃດ? 30 ເທົ່າໃດບ່າວແກ້ວ? 14 ໃສ່ແປດກະ 20 ບໍ່ໄດ້ ເບິ່ງກໍໄດ້ 14 ແປດ ແປດກັບສີ່ກໍເປັນ 29 29 ບໍ່? ແມ່ນ 29 ຂຽນສອງ ໂອ້ຍ ບໍ່ແມ່ນໃດ ບໍ່ແມ່ນ ລືມ ຕົກເລກບັດນີ້ 14 ເນາະ. ເອົາ 14 ໃສ່ແປດກໍເປັນຢູ່ຊາວເທົ່າໃດ? ບໍ່ແມ່ນບໍ່ 24? 22 22 ເນາະ. ໂດຍ 22 ບັດນີ້ 22 ຂຽນສອງ ຢູ່ສອງ ພໍ່ກໍບໍ່ໄດ້ອັນນັ້ນນະ 22 ຂຽນສອງ 22 ແລ້ວກໍ 23 24 ແມ່ນລະຫວາ? ແມ່ນ ຕົກ 24 ແຜ່ນ. ບໍ່ແມ່ນ 24 ແຜ່ນ 24 ແມັດ ບັດນີ້ແມັດມັນເບິ່ງອ້ອມເບິດຫັ້ນນະ. ໂດຍ ຄັນລະໄລ່ວາງແຜ່ນນີ້ ຄັນມາແທກແຜ່ນເອົາຫັ້ນ ມັນຊິດີກວ່າບໍ່? ມີຈັກແຜ່ນ ມີຈັກກະຊິຖືກບໍ່? ຂອງຂ້ອຍກໍກະແຜ່ນກ່ອນ ແຜ່ນໜຶ່ງມັນເປັນແມັດ 80 ເດີ. ແມັດ 80 ໄລ່ເບິ່ງ ເລືອກເອົາອະ ມາເພື່ອເພິ່ນເລືອກ. ໄປເອົາຢູ່ໃສແມ່ຕູ້? ຢູ່ນາເພິ່ນບໍ່? ເອີ ອາຈານ ນາໃສ? ເອົາເມືອເພື່ອເລືອກໄດ້ຊ່ວຍວ່າ ບໍ່ໄດ້ມາສົ່ງຄືນດອກ. ໂດຍ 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 ຊ່ອຍບໍ່ໄດ້ເດີ ຈັບກ້ອງຢູ່ ມັນບໍ່ມີຂາຕັ້ງ. ບໍ່ໃຫ້ເຖົ້າຫຼ້າເອົາລົງຜູ້ດຽວກໍໄດ້ ເຈົ້ານະພັກຜ່ອນກໍໄດ້. ໄມ້ມັນໜັກ ແມ່ນຫຍັງອັນນີ້? ຫີນ ຫີນ ເອົາມາຫຍັງຫີນ? ໂດຍ ຫ້ອງຕັ້ງເສົາ ຫ້ອງຕັ້ງເສົາ. ໂອ້ 20 ປາຍແຜ່ນ ຊາວເທົ່າໃດ? 24 ບໍ່? 24 25 27 ແຜ່ນ 27 ກະເພື່ອ 30 ພຸ້ນແຫຼະ. ເອີ ເພື່ອໂລດ 30 ໂດຍ ວ່າແຕ່ເພື່ອ ຂ້ອຍຜູ້ສູງເຕັມທີ່ແລ້ວຕະປູ. ເພື່ອ 30 ແຜ່ນ. ບັດນີ້ໄມ້ແປ້ນນີ້ ເຮົາຈະໄດ້ຊ້ອມທາງອັນນີ້ນະ. ໄປໆ ຂຶ້ນໄປເບິ່ງເລີຍ. ຂຶ້ນໄດ້ບໍ່ແມ່? ຂຶ້ນ ຂຶ້ນ. ໂອ້ ມີແຕ່ພາກນອນນີ້ ແຕ່ຢ້ານມາລຸອີ່ຫຼີນີ້. ແມ່ນ ອັນນີ້ແຫຼະຕົວຢ່າງ ຕົວຢ່າງຕົວນີ້ນະ. ໂດຍ ເອົາມາເຊັນບໍ່? ເຈົ້າວ່າລາຍເອົາມາເຊັນບໍ່? ຕົວໃດ? ອັນນີ້ຫັ້ນ ມັນ ເຈົ້າຊິວ່າຊິແອ້ມຕົວນີ້ ບໍ່ແອ້ມ ບໍ່ແອ້ມຕົວທາງໃດນີ້? ບໍ່ ຊິແອ້ມນີ້ນະ ທາງນີ້. ເອີ ແອ້ມທາງນີ້ເນາະ. ແມ່ນ. ໜຶ່ງ ສອງ ສາມ ສີ່ ໄດ້ສີ່ແຜ່ນ. ຕົວນີ້ຫັ້ນບໍ່ໄດ້ແອ້ມ ແອ້ມທາງນັ້ນລະຢ່າ ກັບອັນນີ້ເນາະ. ຕົວນີ້ບໍ່ໄດ້ແອ້ມບໍ່? ໂດຍ ໂດຍ ບໍ່ ຕົວນີ້ບໍ່ແອ້ມ ແອ້ມແຕ່ບ່ອນອັນນ່າ ລາວຢູ່ພຸ້ນ ແລ້ວກໍແອ້ມທາງນອກພີ້. ໂອ້. ໂດຍ. ສອງ ສາມ ໂອ້ ຢາກມືດແຫຼະ ພໍ່ແມ່ພີ່ນ້ອງເອີຍ ກໍໄດ້ ຕົວນີ້ນະ ເຮົາຈະໄດ້ເອົາໄມ້ແປ້ນລະເປັນແນວໃດ? ລາວຢາກໃຫ້ປູເປັນອັນນ່າ ຜ້າກະຈາດຄືກັນ ຕົວນີ້ກໍໄດ້ ເພາະ ອັນນັ້ນແປ້ນຕ້ອງໄມ້ ໄດ້ໄມ້ໃຊ້. ໂດຍ ຕົວນີ້ນະ ເພິ່ນຢາກໃຫ້ອັນນ່າ ຢູ່ ມັນຊິລຸ ມັນລຸໄດ້ເວີຍ ລຸໄດ້ນີ້ເນາະ ຕົກຕາລາງ ມັນໄຄຢູ່ດອກ ຊ່າງຢູ່ຈັບເດີ. ໂດຍ ໂດຍ ເປັນແປ້ນ ແປ້ນກໍແປ້ນຊັ້ນ ແຕ່ເພິ່ນຜ່າເນາະ. ແມ່ນ ຄັນແປ້ນລະສອດຂຶ້ນເທິງນີ້ບໍ່ ຫຼືວ່າເອົາແບບຍາວໆ? ໃສ່ໄມ້ອັນນີ້ກ່ອນແລ້ວນີ້ ໄມ້ຕົງອີກແລ້ວນີ້ ຈັ່ງໃສ່ແປ້ນ. ຖ້າແປ້ນກາດຊື່ໆນີ້ ໃສ່ແຕ່ໄມ້ໄຜ່ທຳມະດານີ້ກໍ ມັນກໍມີແຕ່ເຮົາບໍ່ໄດ້ຕອກແປ້ນ. ໂດຍ ຈະແນບເອົາຊື່ໆ. ໂດຍ ຕ້ອງໄດ້ຊ້ອມເບິດເນາະ. ໂອ້ ຄັນໄດ້ຊ້ອມນີ້ບໍ່ງ່າຍເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄມ້ໄລ່ສອງແມັດ. ແມ່ນ ຂໍໂທດຂໍອະໄພເດີ. 2 ແມັດ 20 ໂລດແຫຼະ. 2 ແມັດ 20. ເອີ 20 ສ່ຳແປ້ນຊຸມນັ້ນເລີຍໄດ້ໄມ້. ໂດຍ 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 ແລ້ວຊິເຮັດແນວໃດບາດນີ້? ຕ້ອງຫາໄມ້ແປ້ນບໍ່ ຫຼືເປັນແນວໃດ? ໂຍ ຄັນວ່ານັ້ນກໍໃສ່ແປ້ນ ໃສ່ມາແບບນີ້ໄດ້ໄມ້ນຳມາເຂົ້າແລ້ວ ໂດຍ ຕົງແລ້ວມາໃສ່ ເປັນເອົາ ໃສ່ໄມ້ຕົງເນາະ. ເອີ ຄັນໄດ້ຊ້ອມມັນຕ້ອງໜັກເດ້ນີ້ເນາະ ໜັກເລີຍ. ເອີ ອຸ້ຍ ແລ້ວ ມັນຊິລົງເນາະ. ເອີ ມືຕື້ໆເດ້ ເຈົ້າໄລ່ໂລດ ເຈົ້າໄລ່ໂລດ ມັນຕົກຢູ່ເທົ່າໃດ ແລ້ວກໍຈັ່ງວ່າກັນ. ໄລ່ເພື່ອ 26 ແຜ່ນນັ້ນນະ. ໂດຍ ໂດຍ ຮອດ 30 ໂດຍ ໂດຍ 26 ເພາະວ່າ ເອີ ໂຕນີ້ມັນກໍເກັ່ງສາມສີ່ແຜ່ນ ບໍ່ 26 ແຕ່ວ່າໂຕນີ້ເຮົາຍັງ ບໍ່ທັນໄລ່ ຍັງເວົ້ານຳພື້ນໄມ້ເນາະ. ແມ່ນ ບາງເທື່ອມັນຊິເອົາເປັນແປ້ນບໍ່? ແມ່ນ ແປ້ນນີ້ກໍຍາກໆນະ ແປ້ນນະເນາະ ໂຕເຮົາສັ່ງແປ້ນນີ້ແຫຼະຊິບໍ່ມີຫັ້ນນະ. ໂຕນີ້ກໍເຮົາອັດໂຕນີ້ມາ ໂດຍ ອັດເບິດໂຕນີ້ນະ ອັດເບິດ ເຮົາເຮັດເປັນປະຕູໃຫ້ເພິ່ນ ອັດເປັນປະຕູເລີຍ. ໂດຍ ແລ້ວກະຈຸດໜັກກໍໂຕນີ້ຫັ້ນແຫຼະເນາະ ຢາກໃຫ້ມີຄື ຫຼືວ່າຄາງຫຍັງບໍ່ ເຮົາໃສ່ເນາະ ມັນຢາກລຸເບິດອັນນີ້ຮະ ໃສ່ແລ້ວກະເຮົາຈຶ່ງໃສ່ແປ້ນ ຄັນບໍ່ແມ່ນແປ້ນແລ້ວກະເຮົາຈຶ່ງໃສ່ຄື ຫຼືວ່າຫຍັງເກາະເພາະອັນນີ້ນະ. ມັນເປັນໄມ້ເສັ້ນເດ້ ຍັງຂີ້ລ້າຍກວ່າ ໄມ້ເສັ້ນ. ເອີ ມັນນີ້ໜຶ່ງ ນີ້ສອງ ສາມ ຕ້ອງໄລ່ສີ່ເສັ້ນ ຫຼືຫ້າເສັ້ນ ພໍໄດ້ໄມ້ສີ່ແປດຫັ້ນນະ. ໂດຍ ຄວາມໝາຍນະ ໄມ້ສີ່ແປດ ສີ່ເສັ້ນ ໃສ່ລວງພຸ້ນເລີຍບໍ່? ສີ່ກໍຕ້ອງແມ່ນເປັນແປດ. ໂດຍ ແປດເສັ້ນ ນີ້ໄມ້ສີ່ແປດ ແປດເສັ້ນເນາະ. ແປດເສັ້ນ ແປດເສັ້ນແລ້ວເຮົາຈຶ່ງເອົາແປ້ນໃສ່ນະ ເອົາໄມ້ແປ້ນ ແປ້ນໃສ່. ຄັນບໍ່ມີໄມ້ແປ້ນ ໃສ່ຜ້າກະຈາດກໍໄດ້ບໍ່? ເອົາໄມ້ສັງໄພມາໃສ່ຫັ້ນນະ. ເອີ ບາງເທື່ອໄມ້ສັງໄພນີ້ໃສ່ແບບຄືຂອງເພິ່ນ. ໂດຍ ຄືຂອງເພິ່ນນີ້ຊິໄດ້ບໍ່? ໄມ້ແປ້ນນີ້ກະ ຄັນເຮົາສັ່ງແລ້ວມັນເປັນຢາກໃຊ້ເວລາຫັ້ນນະ ແລ້ວກະແລ້ວແຕ່ເພິ່ນ ກະເພິ່ນວ່າຈັ່ງໃດ ຊິໃສ່ແປ້ນບໍ່ ຫຼືກະແລ້ວແຕ່ເນາະ. ອັນນີ້ກະໃຫ້ຄຳຕອບນຳເພິ່ນຫັ້ນແຫຼະເນາະ. ໂດຍ ໂດຍ ໂອ້ ທາງພຸ້ນກໍລຸ ເຮັດຈັ່ງໃດບັດນີ້ນະ ລຸເດ້ຫັ້ນນະ. ທາງນັ້ນກໍບໍ່ອັດບໍ່ ສາດຕວນຕຽນ ຫຼືວ່າປະແບບນັ້ນເລີຍບໍ່ ທາງເທິງ? ໂດຍ ຕ້ອງໄດ້ອັດນີ້ແຫຼະ. ໂອ້ ມັນຕົກຢູ່ 40 ພຸ້ນໃດເນາະ. 20 20 30 ຕົກຢູ່ 40 ແຜ່ນພຸ້ນ. ຄັນວ່າມັນບໍ່ງ່າຍປານໃດ. ສ້ອມແຊມມ້າງອອກມາແລ້ວ ມັນມີຕົວເພອີກ. ໂດຍ ອີ່ຫຼີແຫຼະ ມັນມີຕົວເພຫຼາຍ. ຄັນສົມມຸດວ່າ ຍົກຕົວຢ່າງຫັ້ນນະ ຄ່າແຮງງານກັບຄ່າສ້າງມາໃສ່ເວລາຄ່ອຍມ້າງນີ້ ເຮັດແຮງກໍຢ້ານມັນຫັກອີກນີ້. ໂດຍ ແມ່ນແຫຼະ ດຽວມ້າງອອກມາແລ້ວຊິຍູ້ມາຫຍັງໃສ່ເພິ່ນອີກ. ແມ່ນ ຕ້ອງໄດ້ຍູ້ອີກເນາະ ຍູ້ອີກ ຍູ້ ກໍບໍ່ງ່າຍ. ແມ່ນ ຫຼາຍຢ່າງຢູ່. ແຕ່ວ່ານ້ອຍ ໆ ໂດຍ ອັນນີ້ກະພິຈາລະນາຂອງນຳ ມີແຕ່ເພິ່ນເອງຫັ້ນແຫຼະເນາະ. ເອີ ເຮັດໄດ້ບໍ່? ໂດຍ ອ່ະ ໂອເຄເນາະ ບັດນີ້ເນາະ. ເຈົ້າ ເຈົ້າ. ໂດຍ ໄປຄຸຍນຳເພິ່ນກ່ອນຈັກໜ້ອຍເດີ. ຈຸບ ແມ່ຕູ້ ເຈົ້າໄປເອົາແປ້ນນີ້ ເຈົ້າຊິເຮັດແນວໃດ? ຄຳອັນນີ້ໄປພຸ້ນບໍ່? ເຈົ້າ. ຫຼື ອັນນີ້ນະ ລູກເວົ້າຈັ່ງຊີ້ເດີ ບໍ່ພ້າວກະຢ່າ ເພາະວ່າແຕ່ເຮົາຍັງຊິ ມາສ້ອມມາແຊມເດ້ ຍັງຊິຊື້ອັນນ່າ ຜ້າກະຈາດເດ້ ທາງແມ່ໃຫຍ່ເພິ່ນຊິຝາກເງິນມາໃຫ້ ແລ້ວຊິຊື້ຜ້າກະຈາດນີ້ ແລ້ວກະເພິ່ນໃຫ້ພໍ່ຊ່າງນີ້ມາເບິ່ງ ມັນຕົກຢູ່ເທົ່າໃດ ແລ້ວກະໄມ້ເສັ້ນໄມ້ແປ້ນນີ້ກໍຕ້ອງໄດ້ສັ່ງ ມີບໍ່ບ່ອນເຈົ້າສັ່ງໄມ້ແປ້ນນີ້ນະ? ໂອ້ຍ ຄາ ລູກວ່າ ຄາບໍ່? ໂດຍ ບໍ່ຈັກ ເອົາແຕ່ລູກຊິເຮັດໃຫ້ແນວໃດກໍຢ່າ ແມ່ນະຄາ ເພາະວ່າໄມ້ແປ້ນນີ້ກະຢູ່ຮ້ານກໍບໍ່ໄດ້ມີ ແມ່ນບໍ່ພໍ່? ມີບໍ່? ຫາກມີຢູ່ແຜ່ນໜຶ່ງ ຄັນວ່າເປັນໄມ້ແບບທຳມະດາ ແຜ່ນໜຶ່ງ 75,000 75,000 ບໍ່? ໄມ້ທຳມະດາ ເປັນໄມ້ກົກຟ້າ ໄມ້ເນື້ອອ່ອນນີ້ ໂດຍ ໂດຍ ເອົາມາຕັດເອົາຊົນອັນນັ້ນ ອັນນັ້ນ ບັດນີ້ໄມ້ 48 ກະປະມານນັ້ນແຫຼະ ໄມ້ 48 ໂດຍ ໂດຍ ເອົາ 10 ເຊັນນີ້ ສົມມຸດມາປົວແປງເປັນພື້ນໄດ້ ໂດຍ ປະມານ 10 ເນາະ ສົມມຸດວ່າຊິໃສ່ໄມ້ເຊັນໂຕນີ້ກໍໄດ້ຕື່ມອີກນີ້ ເຈົ້າໄປໃສ່ເປັນແອ້ມຜ້າກະຈາດໄດ້ບໍ່ນີ້? ນີ້ສົມມຸດວ່າສອງ ໂດຍ ສີ່ ຫົກ ໄມ້ເຊັນນີ້ຂີ້ລ້າຍກໍຕ້ອງຊື້ 15 ເຊັນພຸ້ນແຫຼະ 15 ເອົາທາງໃນເດ້ ບັດນີ້ຜັກກະຕ່າງກະຕູ ເຮັດແນວໃດ ມາອັດອອກອັດເຂົ້າ ໂອ້ ຫຼາຍຢ່າງ ມີຫຍັງກະຊິໃຫ້ພໍ່ລົມນຳເພິ່ນກ່ອນເນາະ ໂດຍ ມີຫຍັງກະຈຶ່ງວ່າກັນ ເປັນແນວໃດກໍໄດ້ ໂດຍ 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 ມີບ່ອນຂ້ອງໃຈ ແມ່ນ ຄັນເຮົາເຮັດກໍ ບໍ່ໄດ້ ຄັນວ່າເຮົາບໍ່ມີໄມ້ພຽງພໍ ອັນນີ້ກໍໄມ້ 18 ນີ້ ໂຕໜຶ່ງໄດ້ສອງໂຕ ໂຕໜຶ່ງໂຕ ສອງໂຕ ໂດຍ ໂດຍ 30 ເອົາເຂົ້ານີ້ ໂດຍ ມີຫຼາຍຢ່າງເນາະ ອັນນີ້ກໍເຂົ້າ ນີ້ ຕະຍຸມີພຸ້ນ ແຕ່ວ່າຈັ່ງຊີ້ເນາະພໍ່ເນາະ ແຕ່ບໍ່ໃຫ້ແມ່ຕູ້ບໍ່ພ້າວຄ້ຳກໍໄດ້ເນາະ ເພາະວ່າເຮົາຍັງຊິມີແຜນເດ້ ຫຼືວ່າເຈົ້າຊິຄ້ຳໃຫ້ມັນທ່ຽງບໍ່ ຄວາມໝາຍ ບໍ່ແລ້ວລູກເອີຍ ແມ່ນະເອົາມາໄວ້ໃຫ້ລູກ ອັນຄ້ຳເຮີ້ຍ ໂອ້ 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 ໝາຍນະ ຄົນຊິມ້າງໃສ່ແອ້ມຝານີ້ລະ ຍັງໃຫ້ຄ້ຳຢູ່ໃຫ້ມັນທ່ຽງ ໂດຍ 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 ຄວາມໝາຍແລ້ວ ຢາກໃຫ້ຢູ່ໃຫ້ມັນທ່ຽງ ຕ້ອງລີມເລີມນີ້ຕ້ອງໄດ້ເອົາໃໝ່ເນາະ ຖອນໃໝ່ ຈ່າຍແລ້ວກໍຖອດລີມຖອດຫຍັງຢູ່ມັນ ເນາະ ແນ່ ຫຼືວ່າຊິເອົາເປັນຕີນອັນນ່າ ຕັງດິນນະບໍ່ ເປັນຕີນດິນນະບໍ່? ກະໂຕນີ້ຕິຊິຖອດບໍ່ໄດ້ເນາະ ມັນດອນເບິດລະ ການເອົາເຂົ້າຄືວ່າໃຊ້ເວລາ ມັນງັດຂຶ້ນເບິດ ກໍໄດ້ຕັດຕີນລົງເບິດນີ້ ແມ່ນແຫຼະ ໂອ້ ໃຊ້ເວລາ ມັນຕ້ອງງົບຫຼາຍເນາະ ຈະເບິ່ງອັນນີ້ກໍໄດ້ ໂອ້ໂຕ ບໍ່ຈັກຊິວ່າເລີຍຂ້ອຍກໍໄດ້ ເປັນໃດລະ ນ້ຳເຮົາໃສ່ສະດວກຢູ່ບໍ່? ໂດຍ ໄປໂຍບໃຫ້ເພິ່ນເບິ່ງແດ່ ມັນໃສ່ແລ້ວບໍ່? ໃສ່ແລ້ວ ນ້ຳໃຫ້ເພິ່ນນີ້ບໍ່? ໂດຍ ແມ່ນແຫຼະ ໂດຍ ໂດຍ ເຈົ້າຢູ່ກັບຫຼານສອງຄົນບໍ່? ສອງຄົນລູກເອີຍ ແມ່ເພິ່ນຕາຍແຕ່ຍັງນ້ອຍໆ ແມ່ນະລ້ຽງ ເອົ້າ ຄືບໍ່ອອກ? ຍັງບໍ່ອອກ ມັນໂດນ ຍັງບໍ່ອອກນະ ໂດຍ ດຶງຊື່ໆ ຊື່ໆ ໂດຍ ໂດຍ ດຶງຊື່ໆ ບໍ່ໃຫ້ມັນອັນນັ້ນງ່ຽງ ໂອເຄ ນ້ຳໃສຢູ່ແມ່ເອີຍ ຄັກຢູ່ມັນ ໂຍກສະບາຍເນາະ ບໍ່ຄືຂອງນ້ອງອຶ້ງນ້ອງຕັນ ມັນອັນໃດ ມັນຍາກ ມັນຜືດເດ້ ເອົາໄປສ້າງກະຊຸງນີ້ແຫຼະ ເບິ່ງໄປສ້າງເຮັດເບິ່ງ ນີ້ໄດ້ ເອົາ ທົດ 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 ແບບນີ້ນະ ປໍ ນ້ຳອອກຫຼາຍເດ້ເນາະ ແຮງອີ່ຫຼີເດ້ ແຮງ ແຮງ ແມ່ດຶງ ແມ່ດຶງເອົາ ມັນບໍ່ໄດ້ ນ້ຳ ເຮັດໃນນີ້ແຫຼະ ເຮັດກະຈອກກະຈອກ ໂດຍ ຄືເຮົາອັນນີ້ແຫຼະ ແລ້ວເຮົາຕຳເຂົ້າໃສ່ຫັ້ນນະ ເຈົ້າເຄີຍບໍ່ຕຳເຂົ້າແມ່? ໂອ້ຍ ຂ້ອຍບໍ່ເວົ້າແລ້ວຕຳເຂົ້າ ອອກຫຼາຍເນາະພໍ່ເນາະ ໂອ້ ພໍດີແລ້ວ ຄັກແລ້ວ ຄັກແລ້ວເນາະ ມັນມ່ອນຄັກອີ່ຫຼີ ມັນບໍ່ອັນນັ້ນເນາະ ເຈົ້າສູງຫຼາຍ ເຈົ້າຊ້າ ມັນກໍບໍ່ຢາກຂຶ້ນເຮັດ ໂດຍ ພໍດີແລ້ວສ່ຳນີ້ນະ ເພາະວ່າເພື່ອເພິ່ນຕຳເດ້ ແມ່ເມື່ອຍ ໂດຍ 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 ມີຂ່າວດີຢູ່ ເພິ່ນຊື້ຜ້າກະຈາດໃຫ້ກໍດີແຫຼະ ໂດຍ ແຫຼະ ມີອີກ ເອົາ ແຕ່ເພິ່ນຄືລູກຄະດິງເຫັນແນວໃດລູກເອີຍ ໂດຍ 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 ເພິ່ນຄືເຫັນແນວໃດກໍຢ່າເພິ່ນ ໂດຍ ແມ່ ຢ້ານເຮັດເຮືອນຢູ່ຖຽງນາ ນອນໜາວຄືກັນ ຄືນນີ້ຈຶ່ງບໍ່ສຳບາຍ ໄດ້ເຊົານ້ອງຫັ້ນແຫຼະ ຫົ່ມຜ້າໃຫ້ ຈ້າ ມາກໍສ່ຳນີ້ຍັງບໍ່ໄດ້ຂຶ້ນມາ ກໍບ່າວແກ້ວ ຄືວ່າໜາວເນາະວານນີ້ ແມ່ນ ເຢັນອີ່ຫຼີໃດວານນີ້ ຢູ່ໃສ ຢູ່ນາເທິງອັນນີ້ບໍ່? ຢູ່ ໄກເຕີບເດ້ ບ້ານນ້ອງອຶ່ງນ້ອງຕັນນັ້ນເດ້ເຮືອນ ຢູ່ບ້ານນ້ອງອຶ່ງນ້ອງຕັນນັ້ນ ໂດຍ ເຮັດຖຽງໃຫ້ເພິ່ນເດ້ ເຮັດຖຽງ ໂດຍ ເອົາເນາະ ໂອເຄເນາະພໍ່ເນາະ ເຈົ້າ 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 ຊິໄດ້ກັບເລີຍບາດນີ້ເນາະ ເອົາ ໂດຍ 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 ໂດຍ. ເອົາເນາະ ທາງບ່າວແກ້ວກັບພໍ່ຊ່າງກໍຊິໄດ້ຂໍໂຕເດີນທາງ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນຄ່ຳແລ້ວເນາະ ແລ້ວກໍມາແທກເຮືອນໃຫ້ນ້ອງນີ້ກະລຽບຮ້ອຍແລ້ວ ກະອັນນີ້ກະຢາກໃຫ້ພໍ່ຊ່າງເພິ່ນແຫຼະເປັນຜູ້ຄິດໄລ່ຫັ້ນນະ ຄິດໄລ່ໃຫ້ພໍ່ໃຫ້ແມ່ເບິ່ງຫັ້ນນະ ມັນຕົກຢູ່ເທົ່າໃດເທົ່າໃດ ແລ້ວກໍຈຶ່ງວ່າກັນເນາະ ພໍ່ແມ່ພີ່ນ້ອງກໍໄດ້. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນເດີ ພໍ່ແມ່ພີ່ນ້ອງເນາະ. ໄປໃສມາໃສກໍມີຄົນຮັກຄົນແພງວ່າຊັ້ນເນາະ. ເອົາ ຂໍຢູ່ດີມີແຮງ ຂໍຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງເນາະ.